ແມ່ພີ່ນ້ອງ ມື້ນີ້ກໍມາພົບກັບບ່າວມີອີກຄືເກົ່າເນາະ. ມື້ນີ້ບ່າວມີຈະມາຣີວິວໄອ້ທ່າເຮືອຂອງພະນັງເກົ້າໃຫ້ທຸກຄົນເບິ່ງເນາະທຸກຄົນເນາະ ວ່າມັນງາມຫຼູຫຼາສ່ຳໃດເນາະທຸກຄົນເນາະ. ອັນນີ້ຄືທ່າເຮືອຂອງພະນັງເກົ້າເດີທຸກຄົນເດີ. ຕາຍຊະ ໄປທຸກຄົນ ດຽວບ່າວມີພາໄປເບິ່ງເລີຍ. ຄົນ ດຽວບ່າວມີຈະພາໄປເບິ່ງເຮືອເນາະ ວ່າໝ່ອງນີ້ເຮືອມັນຜ່ານຫຼາຍບໍ່ນະ. ໄປ ດຽວມີພາໄປເບິ່ງ. ອັນນີ້ຄືແມ່ນ້ຳເຈົ້າພະຍາເດີທຸກຄົນເດີ ທີ່ທຸກຄົນເຫັນຢູ່ນີ້ເນາະ ຄືແມ່ນ້ຳເຈົ້າພະຍານະທຸກຄົນນະ. ດຽວບ່າວມີຈະພາໄປເບິ່ງເນາະ. ອໍ ອະລັງການງານສ້າງທຸກຄົນ. ອັນນີ້ຄືໄອ້ສະພານຂ້າມແມ່ນ້ຳເຈົ້າພະຍາເດີທຸກຄົນເດີ ນີ້ເດີ. ນີ້ໆ ດຽວບ່າວມີຊິພາ ອັນນີ້ຄືຕິດຕໍ່ຂຶ້ນຜູ້ໂດຍສານໄດ້ນີ້ໄດ໋ທຸກຄົນ. ເບິ່ງນີ້ໆເນາະ ງາມແຮງເດ້ທຸກຄົນ. ອັນນີ້ເຈົ້າໜ້າທີ່ເພິ່ນດູແລຄວາມສະອາດເດ້ທຸກຄົນ ຫຼາຍແຮງເດ້. ຄົນເຫັນບໍ່? ມີພະນັກງານເຕັມຢູ່ທຸກຄົນ. ເບິ່ງ ມີໜ້າຈໍເດ້ທຸກຄົນ ມີໝ່ອງນັ່ງຫຼິ້ນເດ້ທຸກຄົນ ນັ່ງຫຼິ້ນນັ່ງຖ້າເນາະ ນັ່ງຖ້າເຮືອມາຊີ້ນະ. ນີ້ ໂອ້ຍ ພຸ້ນນະທຸກຄົນ. ປ້າ ທຸກຄົນ ມານີ້ ມານີ້ ເຮືອໃຫຍ່ ເຮືອໃຫຍ່ທຸກຄົນ. ອ້າ ພຸ້ນນະ ຄົນເຫັນບໍ່ຫັ້ນເນາະ ຫັ້ນນະທຸກຄົນ ເຮືອໃຫຍ່ຂະໜາດເລີຍ. ອໍ ອັນນີ້ຄືສະພານຂ້າມນ້ຳເຈົ້າພະຍາເດີທຸກຄົນເດີ. ເບິ່ງເສົາປູນເພິ່ນເຮັດ ປ້າ ໃຫຍ່ແຮງ. ໄປໆໆ ດຽວບ່າວມີຈະພາໄປເບິ່ງຂ້າງໜ້າເນາະ ວ່າມັນມີຫຍັງແດ່ທຸກຄົນ. ໄປໆໆໆ ຍ່າງໄປເບິ່ງເນາະທຸກຄົນເນາະ. ອັນນີ້ເນາະທຸກຄົນເນາະ ໄປໆ ດຽວບ່າວມີພະຍາຍາມຍ່າງໄປເບິ່ງ. ໂອ້ ອະລັງການງານສ້າງທຸກຄົນ. ອໍ ອັນນີ້ຄືທາງຍ່າງໄປທ່າເຮືອເດີທຸກຄົນເດີ. ອັນນີ້ນະ ຂອງໄອ້ພະນັງເກົ້າເດີທຸກຄົນ. ອໍ ບ່າວມີເພິ່ງໄດ້ເຫັນຄັ້ງແລກເດ້ນີ້ເນຍ ທຸກຄົນ. ເບິ່ງບັນຍາກາດ ເບິ່ງເຮືອທຸກຄົນ. ປ້າ ໃຫຍ່ແຮງ ພຸ້ນນະ. ລະວັງຕຳ ລະວັງຕັດຊົນສະພານເດີທຸກຄົນເດີ. ຂັບດີໆເດີເຮືອນະ. ນີ້ເນາະທຸກຄົນເນາະ ເບິ່ງທຸກຄົນ ເບິ່ງເສົາແດ່ນີ້ ເບິ່ງເສົາທຸກຄົນ ເສົາຂ້າມແມ່ນ້ຳເຈົ້າພະຍາເດ້ນີ້ໄດ໋. ປ້າ ມັນຄືໃຫຍ່ຄັກໃຫຍ່ແນ່ແທ້ທຸກຄົນ ເບິ່ງ. ໂອ້ ເກີດມາແຕ່ທ້ອງພໍ່ທ້ອງແມ່ຂອງບ່າວມີກໍເພິ່ງໄດ້ເຫັນນີ້ແຫຼະເນາະ ວ່າທ່າເຮືອຢູ່ນີ້ມັນອະລັງການແຮງເດ້ທຸກຄົນ. ທາງເທິງນີ້ຄືສະພານຂ້າມແມ່ນ້ຳເຈົ້າພະຍາເດີທຸກຄົນເດີ. ອັນນັ້ນແມ່ນຫຍັງນັ້ນ? ໂອ້ ມັນຄືເປັນວົງກົມແບບນັ້ນແມ່ນທຸກຄົນ. ປາໂທ້ ອັນນີ້ຄືຍ່າງໄປທ່າເຮືອເນາະທຸກຄົນເນາະ. ຄົນເບິ່ງ ຊ່ອຍກັນເບິ່ງທຸກຄົນ. ອໍ ອັນນີ້ຜູ້ໃດເມື່ອຍກໍນັ່ງຫຼິ້ນໄດ້ເນາະທຸກຄົນເນາະ ນີ້ເນາະ ນີ້ ຜູ້ໃດເມື່ອຍຫຼືຈະໄດ້ກໍນີ້ແຫຼະ ນັ່ງເບິ່ງ ນັ່ງຫຼິ້ນເນາະ ນັ່ງທ່າເຮືອມາເນາະທຸກຄົນເນາະ. ບັນຍາກາດ ໂອ້ ສຸດຍອດທຸກຄົນ ງາມແຮງ. ອັນນີ້ບ່າວມີຍັງງົງຢູ່ວ່າເຂົາເຮັດແບບນີ້ ເຂົາເຮັດໄດ້ຈັ່ງໃດເນາະ. ອັນນີ້ຢູ່ກາງແມ່ນ້ຳເດ້ທຸກຄົນ ວ່າເພິ່ນກໍ່ຂຶ້ນມາໄດ້ຈັ່ງໃດນະ ບ່າວມີງົງເດ້. ຜູ້ໃດຮູ້ເນາະ ບອກແດ່ເນາະ. ນີ້ເນາະທຸກຄົນ ຜູ້ໃດຮູ້ບອກບ່າວມີແດ່ເດີວ່າເພິ່ນເຮັດຈັ່ງໃດເນາະ. ບ່າວມີກະເພິ່ງໄດ້ເຫັນນີ້ແຫຼະທຸກຄົນ. ໂອ້ ບັນຍາກາດງາມເດ້ທຸກຄົນເດີ ບັນຍາກາດງາມແຮງເນາະ. ໂອ້ ເຫັນລົດ ວິ່ງບົນສະພານບໍ່ທຸກຄົນ. ປາ ເບິ່ງເຮືອໃຫຍ່ທຸກຄົນ ເຮືອໜ້າຈະເປັນພວກແກ່ຫຍັງບໍ່ຮູ້ນະທຸກຄົນເນາະ. ພຸ້ນນະ ລຳໃຫຍ່ຂະໜາດ ທັງໃຫຍ່ທັງຍາວທຸກຄົນ ຍາວອາດລາດ. ວ້າ ບ່າວມີກໍເພິ່ງໄດ້ເຫັນນັ້ນແຫຼະທຸກຄົນ. ເບິ່ງເນາະ ອັນນີ້ຄືແມ່ນ້ຳເຈົ້າພະຍາເດີທຸກຄົນເດີ. ບ່າວມີຕື່ນເຕັ້ນທຸກຄົນ ຕອນນີ້ຕື່ນເຕັ້ນແຮງ ເພິ່ງໄດ້ມາເຫັນຄັ້ງແລກເນາະ ຂອງບ່າວມີນີ້ນະ ຕື່ນເຕັ້ນແຮງຫຍັງວະ. ໂອ້ ອັນນີ້ນະທຸກຄົນ ບ່າວມີຍັງງົງຢູ່ເນາະ ວ່າເຂົາສ້າງຈັກປີຈັກເດືອນເນາະ ຈັກມື້ ໃສ່ຄົນຈັກຮ້ອຍຈັກພັນຄົນຈັ່ງຊີ້ນະ ກວ່າຈະສ້າງໄດ້ນີ້ແມ. ເຂົາດູດນ້ຳອອກໝົດບໍ່ທຸກຄົນ ຫຼືເຂົາຈະສ້າງໄດ້? ດູດຈັ່ງໃດໄດ້ເນາະ ດູດບໍ່ໄດ້ນະ ບ່າວມີວ່າ ນ້ຳມັນກໍໄຫຼຕະຫຼອດເວລາເດ້. ທຸກຄົນວ່າບໍ່? ດູດບໍ່ໄດ້ແນ່ນອນແຫຼະ ທຸກຄົນວ່າແນ່ບໍ່? ເບິ່ງທຸກຄົນ ບັນຍາກາດເດີ. ວ້າ ເບິ່ງຕຶກໂຕນີ້ທຸກຄົນ ມັນຢູ່ຕິດແມ່ນ້ຳເຈົ້າພະຍາເລີຍ. ໂອ້ ເຂດໄທນະກະສ້າງແບບ ໂອ້ ເບິ່ງທຸກຄົນ ເບິ່ງເຮືອແດ່ ເອົ້າ ວ່າມັນໃຫຍ່ສ່ຳໃດນະ. ໂອ້ ປາດໂທ້ ໄປໆໆ ດຽວບ່າວມີພາຍ່າງໄປເບິ່ງໄອ້ຂ້າງລ່າງເນາະທຸກຄົນເນາະ. ໂອ້ ນີ້ທຸກຄົນ ຄືຕອນນີ້ບ່າວມີຢູ່ກາງນ້ຳເດີທຸກຄົນເດີ. ປ້າ ເຮີ້ຍ ຄົນ ເບິ່ງ ອັນນີ້ຄືແມ່ນ້ຳເຈົ້າພະຍາເດີທຸກຄົນ. ສະພານນີ້ເນາະ ບ່າວມີຢາກຮູ້ວ່າເຂົາສ້າງໄດ້ຈັ່ງໃດນະ. ປູນນີ້ເຂົາເທຈັກສອບ ຈັກຕື້ ຈັກອີ່ຫຍັງນີ້ເນາະ ຈັ່ງຊິໄດ້ແບບນີ້ນະ. ບ່າວມີງົງແຮງເນາະ ໂຕນີ້ເນາະ ໃຜຮູ້ກະຊ່ວຍຄອມເມັນແດ່ເດີທຸກຄົນເດີ. ນີ້ ເຂົາເຮັດໄດ້ຈັ່ງໃດ? ອັນນີ້ຄືເປັນເຫຼັກເດ້ທຸກຄົນ ມັນລອຍນ້ຳໄດ້ຈັ່ງໃດເນາະ? ເຂົາເຮັດຈັ່ງໃດນີ້ນະ? ທ່າເຮືອສະຖານີສະພານພະນັ່ງເກົ້າທີ 1 ເນາະທຸກຄົນເນາະ. ເຂົາເຮັດໄດ້ຈັ່ງໃດທຸກຄົນ? ງົງແຮງເນາະ ບ່າວມີມາເຫັນອຶ້ງເລີຍແມ. ປ້າ ວ່າເຂົາເຮັດໄດ້ຂະໜາດນີ້ແລ້ວບໍ່ວ່າເນາະ. ມັນມີແຕ່ເຫຼັກກັບເຫຼັກເດ້ທຸກຄົນ ເບິ່ງນີ້. ປ້າ ງຶດແຮງ. ສະອອນປະເທດບ້ານເມືອງເຂົາທຸກຄົນເນາະ. ເບິ່ງ ຄົນ ເບິ່ງ ມີແຕ່ປູນເດ້ທຸກຄົນ. ເຂົາເຮັດໄດ້ຈັ່ງໃດ? ເອົ້າ ຂ້າມແມ່ນ້ຳເຈົ້າພະຍາ. ແມ່ນ້ຳກໍບໍ່ແມ່ນແຄບເດ້ທຸກຄົນ ກວ້າງແຮງ. ເອົາເບິ່ງແມ່ນ້ຳພຸ້ນ ບ່າວມີຫັນໃຫ້ເບິ່ງເນາະ ພຸ້ນນະ. ນີ້ງົງແຮງຢູ່ ຕຶກນີ້ເຂົາສ້າງໄດ້ຈັ່ງໃດ? ເອົ້າ ຕິດແມ່ນ້ຳມາເດ້ທຸກຄົນ. ເຂົາບໍ່ຢ້ານແບບມັນລົ້ມລົງມາບໍ່ ເວລາດິນມັນຖະຫຼົ່ມຈັ່ງຊີ້ເນາະທຸກຄົນເນາະ. ບ່າວມີ ໂອ້ຍ ຖ້າເປັນບ່າວມີບໍ່ກ້າຢູ່ດອກທຸກຄົນເນາະ ບໍ່ກ້າຢູ່ ບໍ່ກ້ານອນຈັ່ງຊີ້ແຫຼະ. ຖ້າໃຫ້ບ່າວມີນອນຕຶກຈັ່ງຊີ້ນະ ບ່າວມີບໍ່ນອນດອກ ຫານອນແບບຕຶກທີ່ບໍ່ຫຼູຫຼາແບບນີ້ດີກວ່າເນາະ. ແບບນີ້ມັນເປັນຕາຢ້ານໂພດ ມັນຕິດກັບແມ່ນ້ຳມັນເນາະ. ຖ້າເກີດນ້ຳຖ້ວມຂຶ້ນມາ ເອົ້າ ດິນສະໄຫຼ ຕຶກລົ້ມເດ້ທຸກຄົນ. ເຈົ້າວ່າ ເອົ້າ ເຈົ້າຊິກ້ານັ່ງບໍ່? ໄປໆ ທຸກຄົນ ດຽວບ່າວມີຈະພາຍ່າງໄປເບິ່ງອີກໝ່ອງໜຶ່ງເນາະ ວ່າມັນຊິງາມສ່ຳນີ້ບໍ່. ປະເທດບ້ານເມືອງເຂົາເນາະ. ອັນນີ້ນັ່ງໄດ້ເດ້ທຸກຄົນນີ້ ເຫັນບໍ່? ເຂົາເຮັດໝ່ອງນັ່ງໄວ້ນີ້ ນັ່ງໄດ້ເດ້ ນັ່ງທ່າເຮືອມາເນາະ. ນີ້ ດຽວບ່າວມີຊິພາຍ່າງໄປເບິ່ງອີກໝ່ອງໜຶ່ງເນາະທຸກຄົນເນາະ ວ່າມັນຊິເປັນຈັ່ງໃດ. ໂອ້ ອະລັງການງານສ້າງແຮງທຸກຄົນ ງົງແຮງເນາະ. ນີ້ເບິ່ງປູນນີ້ນະ ອັນນີ້ກໍມີແຕ່ເຫຼັກກັບເຫຼັກເດ້ທຸກຄົນ. ສະແຕນເລດເຕ້ຍນີ້ ສະໜິມຂຶ້ນກະປຽກນ້ຳ ຝົນຕົກອີ່ຫຍັງກະສະໜິມ ສະໜອກສະໜິມກະກິນ ບໍ່ມີສະໜິມຂຶ້ນເນາະທຸກຄົນເນາະ. ນີ້ເຫັນບໍ່ ເຫຼັກກະ ເຫຼັກຢູ່ກາງນ້ຳນີ້ ເຂົາເຮັດຈັ່ງໃດທຸກຄົນ? ບ່າວມີງົງແຮງ ບ້ານເມືອງເພິ່ນເນາະນີ້ ມີແຕ່ເຫຼັກກັບເຫຼັກເດ້ທຸກຄົນເບິ່ງ. ອໍ ນີ້ເນາະ ຄົນເບິ່ງສະພານ ມັນເຮັດໄຂວ້ກັນຈັ່ງຊັ້ນໄດ້ວະ ເຮັດໄດ້ຈັ່ງໃດ? ປະເທດໄທນີ້ເຂົາຍອມອີ່ຫຼີ ຕ້ອງເຮັດແບບພັດທະນາເຖິງຫັ້ນນະ ເຮັດໄດ້ທຸກຢ່າງເນາະ. ເບິ່ງທຸກຄົນ ມີແຕ່ເສົາປູນຢູ່ກາງນ້ຳແໝ. ສະພານກໍບໍ່ໄດ້ໜ້ອຍເດ້ທຸກຄົນ ເບິ່ງ ອັນສຸດທ້າຍແດງໆຂຶ້ນ ອັນຄືໄອ້ສະພານໄອ້ຂອງລົດໄຟຟ້າເດີທຸກຄົນເດີ. ອັນນີ້ຄືສະພານລົດໄອ້ຍົນເນາະ. ເບິ່ງເຮືອທຸກຄົນ ເບິ່ງນ້ຳທຸກຄົນ ນ້ຳໄຫຼແຮງເດ້ທຸກຄົນ. ເບິ່ງ ງົງ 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 ງົງແຮງເລີຍແບບນີ້. ໂອ້ ໄປໆ ທຸກຄົນ ດຽວບ່າວມີຈະພາໄປເບິ່ງໄອ້ນັ້ນເນາະ ໄປ. ໂອ້ ໝົດຄຳຊິເວົ້າເນາະ ກັບປະເທດໄທ ຄວາມຈະຫຼອກຈະເລີນນີ້ຍົກໃຫ້ເລີຍ ສຳລັບຂອງບ່າວມີເນາະ ຍົກໃຫ້ເລີຍປະເທດໄທນີ້ ຄືເຮັດໄດ້ທຸກຢ່າງ. ເອົາ ເຮັດຈັ່ງໃດເຈົ້າກໍເບິ່ງເອົາ ນີ້ນະ ຢູ່ກາງນ້ຳເດ້ທຸກຄົນ ນີ້ສະພານນີ້ ຖ້າວ່າມີຍ່າງຢູ່ນີ້ ເຫັນບໍ່? ສັງເກດບໍ່ທຸກຄົນ? ນີ້ ອັນນີ້ຄືມັນສະພານກາງແມ່ນ້ຳເດ້ທຸກຄົນ ກາງແມ່ນ້ຳເຈົ້າພະຍາເດີທຸກຄົນເດີ. ເຂົາເຮັດໄດ້ຈັ່ງໃດເນາະ? ຄວາມສາມາດຂອງເຂົາສູງ ສູງແຮງເນາະທຸກຄົນເນາະ. ພຸ້ນ ທຸກຄົນເຫັນບໍ່? ໂອ້ຍ ອອນຊອນແຮງທຸກຄົນ. ຄລິບນີ້ກະ ດຽວບ່າວມີຈະຂໍປິດຄລິບພຽງເທົ່ານີ້ເດີທຸກຄົນເດີ. ຝາກກົດໄລ້ ກົດຕິດຕາມ ກົດແຊໃຫ້ບ່າວມີເດີທຸກຄົນເດີ ເພື່ອເປັນກຳລັງໃຈໃຫ້ບ່າວມີຖ່າຍຄລິບຕໍ່ໆໄປເນາະທຸກຄົນເນາະ. ສຳລັບຄລິບນີ້ກະບ່າວມີຈະຂໍຝາກພຽງສ່ຳນີ້ເນາະທຸກຄົນເນາະ.